ເທື່ອແລກຂອງແມ່ຄູນທີ່ໄດ້ເຫັນວັດອະລຸນ ແມ່ເພິ່ນບອກວ່າງາມກ່ອນທີວີ ເຄີຍເບິ່ງກ່ອນຢູ່ລາວອີກ. ເອື້ອຍມີນາ ກຸກກິກ ແລະ ແມ່ຄູນ ມີໂອກາດໄດ້ມາທ່ຽວໄທ ແລະ ໄດ້ມາແວະຢ້ຽມຢາມວັດອະລຸນ ເຊິ່ງເປັນວັດທີ່ງາມແຮງ ແລະ ງາມຂະໜາດ. ຕອນຢູ່ລາວນີ້ເຄີຍເຫັນແຕ່ຜ່ານໂທລະສັບ ແລະ ຜ່ານທີວີເທົ່ານັ້ນ. ເທື່ອນີ້ແມ່ຄູນບອກວ່າ ປາດ ງາມຂະໜາດ ເພິ່ນວ່າ. ເພິ່ນບອກວ່າຂອງຈິງງາມກ່ອນເບິ່ງໃນທີວີອີກ. ແລະ ແມ່ຄູນກໍຍັງໄດ້ເຫັນແມ່ນ້ຳເຈົ້າພະຍາ. ປົກກະຕິແລ້ວແມ່ຄູນຈະເຫັນຜ່ານແຕ່ຂ່າວ ແລະ ທີວີເທົ່ານັ້ນ. ຄູນບອກວ່າດີໃຈຂະໜາດເລີຍ ຕື່ນເຕັ້ນຂະໜາດທີ່ໄດ້ມາເຫັນ. ນ້ອງຕຸກກັບອີ່ແມ່ກັບເອື້ອຍໆເພິ່ນຈະພາກັນຂ້າມໄປອີກຝັ່ງພຸ້ນ ກໍຄືຈະນັ່ງເຮືອຂ້າມໄປວັດອະລຸນນັ້ນເອງ. ລອບໆແຖວນີ້ກໍຈະເປັນວັດໂພ ວັດອະລຸນ ວັດແກ້ວຟ້າ ເວົ້າຜິດທຸກຄົນ ວັດພະແກ້ວນັ້ນເອງ. ແຕ່ວ່າວັດພະແກ້ວຕຽງກໍຍັງບໍ່ເຄີຍເຂົ້າຈັກເທື່ອ. ຕອນນີ້ເຮົາກໍຈ່າຍຄ່າເຮືອພຽງແຕ່ 5 ບາດເທົ່ານັ້ນ. ເຮົາຈະນັ່ງເຮືອຈາກຝັ່ງນີ້ຂ້າມໄປຝັ່ງພຸ້ນ. ນີ້ກໍເປັນເທື່ອແລກຂອງແມ່ຄູນທີ່ຈະໄດ້ນັ່ງເຮືອຂ້າມແມ່ນ້ຳເຈົ້າພະຍາ. ແມ່ຄູນເພິ່ນກໍຍັງໄດ້ບອກອີກວ່າ ປາດ ນັກທ່ອງທ່ຽວຄືມາຫຼາຍຄັກແທ້. ແມ່ນແຫຼະທຸກຄົນ ບໍ່ວ່ານ້ອງຕຽງຈະມາໃນຊ່ວງໃດກໍຕາມແຕ່ ນ້ອງຕຽງມັກຈະເຈີຄົນທ່ອງທ່ຽວ ນັກທ່ອງທ່ຽວທີ່ເປັນຕ່າງຊາດມາທ່ຽວຫຼາຍແຮງ. ບາງຄົນກໍໃສ່ຊຸດໄທເນາະ. ແມ່ເພິ່ນບອກວ່າຢາກມີໂອກາດໃສ່ຊຸດໄທ ແຕ່ວ່າມື້ນີ້ຫັ້ນບໍ່ທັນໃສ່ອີ່ຫຼີທຸກຄົນ ເພາະວ່າພາກັນຟ້າວແຮງ ກໍເລີຍບໍ່ທັນໄດ້ໃສ່ຊຸດໄທຊ້ຳ. ຕອນນີ້ກໍພາກັນຂ້າມມາແລ້ວເດີທຸກຄົນເດີ ມາຮອດວັດອະລຸນແລ້ວ. ດຽວຊິພາອີ່ແມ່ເພິ່ນຍ່າງເລາະເບິ່ງ. ນ້ອງຕຽງກໍເຄີຍມາປະມານເທື່ອສອງສາມເທື່ອແລ້ວແຫຼະ. ແຕ່ຖ້າໃຜທີ່ຢາກເຫັນຄລິບເຕັມ ຢາກເບິ່ງຄລິບເຕັມ ໃຫ້ໄປເບິ່ງທີ່ຊ່ອງທາງຢູທູບໄດ້ເລີຍ. ຂອງນ້ອງກຸກກິກສາວນ້ອຍລ່ອງຊານ ແລະ ມີນາສາວຫຼວງພະບາງ ແລະ ຕຸກຕາສາວລາວຮຽນໄທເດີ. ແມ່ຄູນບອກວ່າ ຈັ່ງແມ່ນມັນສູງຂະໜາດ ສູງແທ້ສູງວ່າ ເພິ່ນວ່າເຫັນແບບວ່າຕ່າງຊາດເພິ່ນໃສ່ຊຸດອັນໄທງາມ ເພິ່ນວ່າແມ່ຄູນກໍຢາກໃສ່. ນີ້ທີ່ແມ່ມາເຫັນ ສິ່ງແລກທີ່ແມ່ຈະຈັບຂຶ້ນມາກໍຄື ຈັບໂທລະສັບຂຶ້ນມາຖ່າຍ ສົ່ງໃຫ້ລູກຊາຍຫຼ້າເພິ່ນເບິ່ງ ສົ່ງໃຫ້ນ້ອງໄທເກີເບິ່ງ ສົ່ງໃຫ້ອີ່ພໍ່ເບິ່ງ. ເພິ່ນວ່າເພິ່ນໄດ້ມີໂອກາດມາທັງເທື່ອເນາະ ເພິ່ນຕ້ອງຖ່າຍຮູບຖ່າຍວິດີໂອໄວ້ຫຼາຍໆ ເພິ່ນວ່າເອົາໄວ້ລົງເຟສ ເອົາໄວ້ໃຫ້ຄົນເຂົາເບິ່ງແດ່ວ່າເຮົາມີໂອກາດໄດ້ມາເຫັນລະເດີ. ຫຼັງຈາກນັ້ນສິ່ງທີ່ພາດບໍ່ໄດ້ກໍຄືນີ້ເລີຍ ຈະພາກັນຂຶ້ນໄປທາງເທິງນີ້ແຫຼະທຸກຄົນ. ຈະມີເມ້ນຂອງບາງຄົນບອກວ່າ ອຸ້ຍ ເປັນຫຍັງຄືພະຍາຍາມແບບວ່າຕື່ນເຕັ້ນໃນທຸກໆຮອບໃນການທີ່ມາເຫັນໃນປະເທດໄທ. ທຸກຄົນເດີຍ ບາງຄົນບໍ່ເຄີຍເຫັນອີ່ຫຼີທຸກຄົນເນາະ. ຢູ່ລາວກໍຢູ່ແຕ່ຊົນນະບົດ ເຮົາບໍ່ໄດ້ໄປເລາະໄປທ່ຽວອີ່ຫຍັງໃສດອກ ມີແຕ່ເຮັດວຽກເຮັດໄຮ່ເຮັດສວນເຮັດນາ. ເຫັນເວລາເບິ່ງອີ່ຫຍັງກໍເບິ່ງຜ່ານໂທລະສັບ ເບິ່ງຜ່ານທີວີ ແຕ່ວ່າພໍໄດ້ມາເຫັນອີ່ຫຼີ ມັນກໍຮູ້ສຶກປະທັບໃຈເດ້ທຸກຄົນ. ຢາກເຮັດໃຫ້ຮູ້ວ່າໃນປະເທດໄທນັ້ນມີວັດທະນະທຳທີ່ຫຼາຍຢ່າງແຮງ ທີ່ມີຫຼາກຫຼາຍ ເຮັດໃຫ້ມີຄວາມໜ້າສົນໃຈເນາະ. ແມ່ຄູນເອງກໍເປັນຄົນໜຶ່ງທີ່ຮັກປະເທດໄທຫຼາຍຂະໜາດ ເພາະວ່າອີ່ພໍ່ກໍເປັນຄົນໄທເນາະ ແລະກໍເປັນອີກຄວາມມັກໜຶ່ງ ກໍຄືເປັນຄວາມມັກສ່ວນໂຕຂອງແມ່ຄູນເອງ. ແມ່ຄູນເພິ່ນມີຄວາມມັກ ແລະກະມີຄວາມປະທັບໃຈໃນປະເທດໄທຫຼາຍໆຢ່າງ. ແມ່ບອກວ່າໃນປະເທດໄທນັ້ນເນາະ ສະດວກສະບາຍຕໍ່ການເດີນທາງ ແລະການຫາເງິນ ແລະສະດວກສະບາຍຕໍ່ການໃຊ້ຊີວິດນຳອີກ. ບາງຄົນອາດຈະຖາມວ່າ ເອີຍ ຮຽນຈົບມານີ້ຢາກເຮັດງານຢູ່ໄທບໍ່? ຖາມແມ່ຄູນເດີ ແມ່ຄູນນີ້ຕອບໄດ້ເລີຍວ່າແມ່ຄູນຢາກໃຫ້ນ້ອງຕວນເຮັດງານຢູ່ໄທແຮງ ເພາະວ່າເພິ່ນຢາກຈະມາໄທດຸໆ ເພາະວ່າຢາກມີລູກສາວເຮັດງານຢູ່ໄທ ເພິ່ນຊິໄດ້ມາຢ້ຽມມາຢາມ ເພິ່ນວ່າ. ແມ່ຄູນນີ້ເພິ່ນມາ ເພິ່ນກະຖ່າຍຮູບຖ່າຍວິດີໂອເອົາແທ້ເອົາວ່າເດ້ທຸກຄົນ. ເພິ່ນຖ່າຍໄວ້ສົ່ງໃຫ້ລູກຊາຍເພິ່ນເບິ່ງ ສົ່ງໃຫ້ອີ່ພໍ່ເບິ່ງ ແລ້ວກະເຫັນມາເບິ່ງແຜນທີ່ຂອງວັດອະລຸນ ແມ່ເພິ່ນບອກວ່າ ປ້າ ຄືກວ້າງແທ້ ເພິ່ນວ່າ. ຈຸເຮົາຍ່າງບຶດດຽວເນາະທຸກຄົນເນາະ. ຈາກນັ້ນກໍຊິພາອີ່ແມ່ເພິ່ນມາກາບໄຫວ້ພະຢູ່ໝ່ອງນີ້ ເຊິ່ງຄົນຫຼາຍແຮງທຸກຄົນ. ແມ່ຄູນເພິ່ນຮູ້ສຶກດີໃຈ ແລ້ວກະມາກາບໄຫວ້ຂໍພອນເນາະ ສິ່ງສັກສິດຢູ່ວັດອະລຸນນັ້ນເອງ. ນ້ອງຕຽງກໍມາເທື່ອທີສອງ ເທື່ອທີສາມມາແຫຼະທຸກຄົນ. ມາເທື່ອໃດກໍຍັງຮູ້ສຶກປະທັບໃຈ ແລະຍັງບໍ່ເບື່ອເລີຍ. ຈາກນັ້ນນ້ອງຕຽງກໍຈະມາມັດແຂນເນາະ ຄູບາເພິ່ນມັດແຂນໃຫ້ເດີທຸກຄົນເດີ. ຕອນອອກມາກໍຍັງມາເຈີຄູບາທີ່ເປັນລຸ້ນອ້າຍທີ່ຮຽນ ມຈລ ຄືກັນ. ໃຜທີ່ມັກຄລິບນີ້ຢ່າລືມກົດໄລ ກົດແຊ ແລະກົດຕິດຕາມເປັນກຳລັງໃຈໃຫ້ນ້ອງຕຸກຕາໃນຄລິບຕໍ່ໄປແດ່ເດີ. ສະບາຍດີ.